ກະບໍ່ໄດ້ມີອະຄະຕິ ກະບໍ່ໄດ້ມີອະຄະຕິດອກ ຂ້ອຍກະບໍ່ໄດ້ມີອະຄະຕິ ຄືກັບໄທບໍ່ມີອະຄະຕິກັບລາວຫັ້ນແຫຼະ. ຄັນເຈົ້າມີອະຄະຕິ ຂ້ອຍກະມີອະຄະຕິ ຄັນເຈົ້າບໍ່ມີກະ ຫຼືວ່າຕ້ອງສອນອີກວ່າອະຄະຕິແມ່ນຫຍັງ? ໄທບໍ່ໂງ່ປານນັ້ນຕິບໍ? ບໍ່ໂງ່ປານນັ້ນດອກເນາະ ຫຼືອາດຈະໂງ່ກະໄດ້. ໂອ້ ມັນໜ້າປວກ. ກໍເຂົາບໍ່ໄດ້ເອີ້ນໜ້າປວກ ເຂົາເອີ້ນ ໜ້າເຫັບໝໍ. ເຂົາເອີ້ນວ່າເວົ້າບໍ່ສຸພາບ ເຂົາຕ້ອງເວົ້າວ່າພວກນີ້ເຂົາເອີ້ນໜ້າບໍ່ຜ່ານເກດ ແລະ ເສືອກວ່າຕົວເອງງາມຫັ້ນນະ. ຫັ້ນແຫຼະ ພວກລ້າຫຼັງ. ໄລ່ໃຫ້ຈັກ ຄົນງາມນີ້ໄລ່ໃຫ້ຈັກ 10 ເປີເຊັນເປັນໃດ? ໂອ້ 10 ເປີເຊັນຫຼາຍໂພດ ຫຼາຍໂພດ. ເຫຼືອນັ້ນປວກ ບໍ່ປວກກະເຫັບ. ເວົ້າເລື່ອງປວກມາຂົນໜາວຈະແຕກ. ແລະ ຢ່າສູ່ເວົ້າຈັກເທື່ອວ່າຄົນລາວຂີ້ຮ້າຍ ເອົາມາແທກກັນກະໄດ້ ແລ້ວຊິຮູ້ວ່າໃຜກັນແທ້. ຍອມຮັບກະໄດ້ວ່າຄົນໄທອະງາມແຄ່ບາງຈຸດ ຈຸດໂອ. ແຕ່ຄົນງາມຂອງໄທນະ ຖາມແທ້ ແຕ່ລະມື້ນະ ຄັນບໍ່ໄດ້ຖືກແຍ່ຫູນີ້ນອນບໍ່ຫຼັບແມ່ນບໍ່? ຖືວ່າການນອນນຳກັນນີ້ເປັນເລື່ອງຫຼິ້ນແມ່ນບໍ່? ເຈົ້າ ແມ່ນແລ້ວ. ຂາຍຫີກິນໄປແຕ່ລະມື້ແມ່ນບໍ່? ຄັນຊິເວົ້າກະ ຄ່ະ ຄົນໄທຂາຍຫີຄ່ະ. ໂອ້.